ດ່ວນທີ່ສຸດພີ່ນ້ອງ ກົດແຊຄລິບນີ້ອອກໄປ. ມິດສາຊີບຂ້າມມາແຕ່ໄທ ມາຕົວະຄົນລາວ ໂດຍສະເພາະເປົ້າໝາຍອີ່ພໍ່ອີ່ແມ່ ພໍ່ໃຫຍ່ແມ່ໃຫຍ່ທີ່ຢູ່ນຳເຮືອນນຳຊານ ບໍ່ມີລູກບໍ່ມີເຕົ້າໄປຫາເຮັດວຽກເຮັດງານນະທຸກຄົນ. ຂ້າມມາມີສີ່ຄົນ ຂັບລົດທະບຽນໄທວ່າຊັ້ນ ເວົ້າໄທ. ອ້າວ ຜູ້ຊາຍຄົນໜຶ່ງ ຜູ້ຍິງສາມຄົນ ຂະບວນການແກ້ງນີ້ ພີ່ນ້ອງແຊຄລິບນີ້ອອກໄປ. ຕອນນີ້ຫຼາຍເພຈເອົາມາລົງເຫຼືອເກີນ. ດຽວແອດໄປໃຫ້ເບິ່ງຄລິບເນາະທຸກຄົນເນາະ. ເບິ່ງຄລິບສາກ່ອນ ຊິອ່ານໃຫ້ຟັງລາຍລະອຽດເດີ. ອາໂລ ຂ້ອຍຖ່າຍກັນນັ້ນໄວ້ເວລານີ້. ອ້າວ ຈະເປັນພະນັກງານຕັງຈະເລີນແທ້ບໍ່ ເຈົ້າວ່າ? ພວກຂ້ອຍຊິລັດພວກເຈົ້າຢູ່ຂົວຫັ້ນ. ອາໂລ ຂ້ອຍຖ່າຍກັນນັ້ນໄວ້ເວລານີ້. ຫັ້ນເດ້ພີ່ນ້ອງ ຂີ່ລົດທະບຽນໄທ 4256 ເນາະ ກະບະສີຂາວເນາະ. ອັນນີ້ເປັນເລກທະບຽນໄທເນາະ ເພາະວ່າມີໂຕນຳໜ້າເປັນພາສາໄທ. ແຕ່ບໍ່ຮູ້ວ່າຄົນທີ່ມານັ້ນເປັນຈັ່ງໃດເນາະ ຖືກໝາຍຈັບທາງໄທແລ້ວຫຼືບໍ່ກໍບໍ່ຮູ້ເນາະ. ແຕ່ວ່າເລື່ອງນີ້ເຮົາມີພຽງແຕ່ໜ້າທີ່ຊ່ວຍປະຊາສຳພັນໃຫ້ພໍ່ແມ່ພີ່ນ້ອງບໍ່ຕົກເປັນເຫຍື່ອນັ້ນເອງ. ຄືທຸກຄົນ ເຫດການນີ້ນະ ມັນເກີດຂຶ້ນຢູ່ທີ່ບ້ານໜອງຫີນຂາວ ເມືອງປາກເຊ ແຂວງຈຳປາສັກເນາະທຸກຄົນ ເມື່ອວັນທີ 25 ທີ່ຜ່ານມາເນາະທຸກຄົນ. ຊຶ່ງກຸ່ມແກ້ງພວກນີ້ນະ ມາກັນທັງໝົດສີ່ຄົນເນາະ ຍິງສາມຄົນ ຊາຍໜຶ່ງຄົນເນາະທຸກຄົນ. ກໍຄືເອົາສະຫຼາກເນາະ ເອົາສະຫຼາກມາໃຫ້ປະຊາຊົນໃນເຂດນັ້ນນະ ຈົກສະຫຼາກເນາະທຸກຄົນ ໂດຍທີ່ວ່າເອົາຊອງລົດດີເນາະທຸກຄົນ ຊອງລົດດີນີ້ມາຕິດສະຕິກເກີສີແດງ ເພື່ອໃຫ້ຂູດລາງວັນທຸກຄົນ. ລາງວັນກໍຊິມີພວກຕູ້ເຢັນ, ລົດຈັກ, ສາຍຄໍຄຳເນາະ. ຂູດໄດ້ເນາະ ກໍຈະຕ້ອງເສຍເງິນຢູ່ທີ່ 1,400,000 ກີບເນາະທຸກຄົນເນາະ. ກໍຄືໃຫ້ຈົກສະຫຼາກ ໃຫ້ຈ່າຍເງິນກ່ອນເນາະ ໃຫ້ຈ່າຍເງິນກ່ອນ ຖ້າຖືກລາງວັນເຂົາຈັ່ງຊິເອົາລາງວັນມາໃຫ້ເນາະທຸກຄົນ. ລາງວັນນ້ອຍກໍຊິມີພວກຕູ້ເຢັນ ມີພັດລົມເນາະ ມີພັດລົມ ມີຕິກນ້ຳຮ້ອນ ອີ່ຫຍັງຕ່າງໆເນາະທຸກຄົນ. ກໍຄືໄດ້ຈ່າຍ 25,000 ກີບ ອັນນີ້ນະ ທຸກຄົນ. ແລ້ວບັງເອີນວ່າຄົນທີ່ໄປຕົວະຫັ້ນນະເນາະ ເຂົາຮູ້ທັນ ເພາະວ່າເຂົາເຄີຍເຮັດວຽກຢູ່ບໍລິສັດຕັງຈະເລີນເນາະທຸກຄົນ. ເຂົາບອກວ່າເຂົາມາຈາກບໍລິສັດຕັງຈະເລີນເນາະ. ຕັງຈະເລີນນີ້ເຂົາກໍບໍ່ຮູ້ວ່າແມ່ນບໍລິສັດອີ່ຫຍັງທຸກຄົນ ເຂົາບໍ່ຮູ້ແທ້ໆເນາະ. ແລ້ວເຂົາຮູ້ທັນເນາະ ເພາະວ່າເຂົາເຄີຍເຮັດວຽກຢູ່ຫັ້ນ ເຂົາກໍເລີຍວີນເນາະ. ພວກແກ້ງນີ້ມັນກໍເລີຍວີນ ມັນກໍເລີຍຮູ້ທັນຫັ້ນລະເນາະ ຮູ້ວ່າຄົນທີ່ມາຕົວະຫັ້ນຮູ້ເນາະວ່າຖືກຕົວະເນາະ ກໍເລີຍວີນ ກໍເລີຍມີປາກສຽງກັນດັ່ງທີ່ໃນຄລິບວິດີໂອນັ້ນແຫຼະທຸກຄົນເນາະ. ຊຶ່ງເຫດການແບບນີ້ທຸກຄົນ ຢູ່ລາວກໍຄ່ອນຂ້າງທີ່ຈະເກີດຂຶ້ນຫຼາຍເນາະທຸກຄົນ. ບໍ່ວ່າຊິເປັນອັນການລັກພາໂຕເດັກນ້ອຍບໍ່ ຈັ່ງຊີ້ຫັ້ນນະ ຢູ່ລາວ ຢູ່ເຂດບ້ານນອກ ລະວັງໄວ້ເດີ ແບບໃຜທີ່ແບບວ່າມີແມ່ມີນ້ອງເນາະ ຢູ່ບ້ານນອກເນາະ ຢູ່ເຂດຊົນນະບົດ ມີລູກມີຫຼານເນາະ ລະວັງໄວ້. ຢູ່ປະເທດລາວຄ່ອນຂ້າງທີ່ຈະມີຫຼາຍເນາະ ເລື່ອງແບບນີ້. ຜູ້ເຖົ້າຜູ້ແກ່ຫັ້ນນະ ບາງຄົນເຂົາບໍ່ຮູ້ຂ່າວທຸກຄົນ ເຂົາບໍ່ເຫັນຂ່າວ ບໍ່ຄ່ອຍຫຼິ້ນໂຊຊຽວວ່າຊັ້ນຊະ ເຂົາກໍບໍ່ຮູ້ອີ່ຫຍັງເນາະທຸກຄົນເນາະ.